ຊີວິດໃນເມືອງໃຫຍ່ປະເທດໄທ ພີ່ນ້ອງເບິ່ງແດ່ ຕົກມາແບບວ່າຊ່ວງເຢັນໆ ລົດຫຼາຍໆເນາະ ລົດບຶນບັນບຶນບັນ ນີ້ແຫຼະພີ່ນ້ອງ ຊີວິດໃນເມືອງກໍຊິປະມານນີ້ແຫຼະເນາະ. ຄືແບບຝົນຫາກະເຊົາຕົກເນາະ ເຮົາກໍຊິມາຊື້ກັບເຂົ້າ ຝົນຕົກແຮງໆ ແມ່ພີ່ນ້ອງ ຫາກະເຊົາເນາະ ເຮົາກໍເລີຍແບບວ່າຊິອອກມາຊື້ກັບເຂົ້າກັບນ້ຳ. ມື້ນີ້ກໍເປັນວັນຢຸດ ພໍ່ໃຫຍ່ກໍຊິຂ້າມມາ ພໍ່ໃຫຍ່ ໄປ ບາດນີ້ລົດ ຊ່ວງເຢັນໆນີ້ ທາງມ້າລາຍນີ້ຫາ ລົດຫຼາຍໆ ພີ່ນ້ອງ ເວລາຂ້າມຖະໜົນກໍຕ້ອງລະວັງເນາະ ເພາະວ່າລົດມັນຫຼາຍເນາະ. ໄປ ເຂົ້າໄປຕະຫຼາດກັນບາດນີ້. ນີ້ເລີຍພີ່ນ້ອງ ເຂົ້າມາກໍເຈີຂະໜົມນີ້ ຂະໜົມ ປ້າ ຂະໜົມອີ່ຫຍັງຄືເຫຼືອງງາມແທ້ອັນນີ້ນະ. ໂອ້ ໜ້າກິນອີ່ຫຼີ. ນີ້ກໍຮ້ານຂາໝູ ຮ້ານຂາໝູນີ້ ຮ້ານນີ້ຂາຍດີໆ ພີ່ນ້ອງ. ມື້ນັ້ນເຮົາມາແບບວ່າມີຄົນແບບວ່າຕໍ່ຄິວຍາວເລີຍແຫຼະເນາະ ແລ້ວກໍມີຮ້ານດຽວເນາະ. ອັນນີ້ຕົ້ມຈືດ ໂອ້ ຕົ້ມຈືດກໍເປັນຕາແຊບແທ້ພີ່ນ້ອງ. ນີ້ຮ້ານນີ້ ໂອ້ ຂອງກິນກໍຫຼາຍໆ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກໍເປັນວັນຢຸດ ນອນຫາກະຕື່ນພີ່ນ້ອງ ກໍເລີຍວ່າຊິອອກໄປຊື້ກັບເຂົ້າ. ມື້ນີ້ອາກາດດີໆ ມື້ນີ້ຝົນຕົກພີ່ນ້ອງ ຝົນຕົກແບບວ່າ ໂອ້ ຝົນຕົກນານເລີຍແຫຼະເນາະ ກໍເລີຍເຮັດໃຫ້ອາກາດມັນດີ ແລ້ວກະພໍຕື່ນມາແບບວ່າຝົນຢຸດ ເຮົາກໍເລີຍວ່າອອກໄປຊື້ກັບເຂົ້າດີກວ່າ ແບບຊີ້ນະ ຢ້ານແບບຝົນມາອີກ ແບບຊີ້ນະພີ່ນ້ອງເນາະ. ປະມານນີ້ແຫຼະ ຊີວິດໃນເມືອງໃຫຍ່ປະເທດໄທເນາະ ເຮົາກໍຄົນໜຶ່ງແຫຼະ ທີ່ແບບມາຢູ່ປະເທດໄທ ມາອາໄສປະເທດໄທເປັນບ່ອນທຳມາຫາກິນພີ່ນ້ອງເນາະ. ກະຂອບຄຸນ ຂອບຄຸນປະເທດໄທເນາະ ຂອບຄຸນຄົນໄທທີ່ໃຫ້ໂອກາດຄົນລາວຫຼາຍໆຄົນພີ່ນ້ອງ ມາໃຊ້ຊີວິດ ຫຼືວ່າມາຫາເງິນຢູ່ທີ່ປະເທດໄທແບບຊີ້ນະ. ເຮົາກໍຄົນໜຶ່ງເນາະ ແບບວ່າມາຢູ່ໄທ ເຮົາວ່າສະດວກສະບາຍເດ້ພີ່ນ້ອງ ເອົາຈິງໆເນາະ ບໍ່ແມ່ນວ່າຕັ້ງເວົ້າໃດ ເຮົາວ່າຢູ່ໄທນີ້ສະດວກສະບາຍ ທີ່ສຳຄັນກໍຄືແບບວ່າມັນໃກ້ບ້ານເຮົາເນາະ ເຮັດໃຫ້ຄົນລາວຫຼາຍໆຄົນເລືອກທີ່ຈະມາໄທກັນແບບນີ້ແຫຼະພີ່ນ້ອງ. ມັນໃຊ້ຊີວິດສະດວກສະບາຍຊີ້ນະ ຖ້າເຮົາຢູ່ຖືກຕ້ອງຕາມກົດໝາຍແລ້ວກໍບໍ່ມີໃຜມາວຸ່ນວາຍກັບເຮົາເດ້ພີ່ນ້ອງ ແລ້ວກະເຮົາຢູ່ແບບວ່າບໍ່ສ້າງຄວາມວຸ່ນວາຍຊີ້ເນາະ ເຮົາກໍຢູ່ເໝືອນຄົນໄທຫັ້ນແຫຼະ ກໍບໍ່ໄດ້ມີໃຜມາວຸ່ນວາຍກັບເຮົາ ພຽງແຕ່ວ່າເຮົາຢູ່ໃຫ້ມັນຖືກຕ້ອງຕາມກົດໝາຍ ມີບັດອະນຸຍາດທຳງານ ມີຄົບທຸກຢ່າງ ເຮົາກໍຢູ່ໄດ້ເໝືອນຄົນໄທເລີຍພີ່ນ້ອງເນາະ ກໍສະດວກສະບາຍ. ເຮົາຄົນໜຶ່ງເນາະ ແບບວ່າມາຢູ່ໄທແບບວ່າຄ່ອນຂ້າງທີ່ຈະຫຼາຍປີ ລວມໆແລ້ວກໍເກືອບ 10 ປີແລ້ວມັ້ງ ກະໄປໆມາໆແຫຼະພີ່ນ້ອງເນາະ ກະກັບໄປກັບມາ ມາຢູ່ໄທ ມາໃຊ້ຊີວິດຢູ່ໄທນີ້ ເຮົາວ່າເຄິ່ງໜຶ່ງຂອງຊີວິດ ເຮົາວ່າກະເກືອບເຄິ່ງໜຶ່ງຂອງຊີວິດແລ້ວ ເຮົາວ່າມາໃຊ້ຊີວິດຢູ່ໄທເນາະ ມາຕັ້ງແຕ່ອາຍຸ 16 17 ພຸ້ນແຫຼະພີ່ນ້ອງ ມາໄທຈຳໄດ້ເນາະ ມາຕັ້ງແຕ່ນ້ອຍໆພຸ້ນແຫຼະ ຈົນແບບວ່າອາຍຸຊິ 30 ແລ້ວພີ່ນ້ອງ ກໍຍັງຢູ່ໄທຢູ່ ຕອນນີ້ຍັງແບບວ່າ ເວົ້າງ່າຍກໍແບບ ຄືຈັ່ງໃດເນາະ ແບບຢູ່ໄທມັນແບບ ມັນຫາເງິນງ່າຍກວ່າບ້ານເຮົານະ ໂດຍສະເພາະໃນຍຸກສະໄໝນີ້ ເຮົາບອກໄດ້ເລີຍວ່າ ຖ້າຜູ້ໃດບໍ່ເກັ່ງ ຫຼືວ່າຜູ້ໃດຫາເງິນບໍ່ເກັ່ງຢູ່ລາວນີ້ ຢູ່ຍາກເດ້ພີ່ນ້ອງເນາະ. ອັນນີ້ມັນກໍຂຶ້ນຢູ່ກັບຄົນເດ້ ຖ້າເກີດວ່າຜູ້ໃດຫາເກັ່ງກໍຢູ່ໄດ້ນະ ແຕ່ຖ້າຜູ້ໃດແບບວ່າຫາບໍ່ເກັ່ງນີ້ ເຮົາວ່າປະເທດໄທກໍຕອບໂຈດຫຼາຍສິ່ງຫຼາຍຢ່າງກັບການຫາເງິນແບບຊີ້ນະ ເພາະວ່າຢູ່ປະເທດໄທນີ້ຫາເງິນງ່າຍ ແລ້ວກໍມີງານຫຼາຍແບບຊີ້ນະພີ່ນ້ອງເນາະ ເຮັດໃຫ້ຄົນລາວຫຼາຍຄົນມາອາໄສຢູ່ໄທຫຼາຍຊີ້ນະ. ນີ້ແຫຼະພີ່ນ້ອງ ຊີວິດໃນເມືອງໃຫຍ່ກໍຊິປະມານນີ້ເນາະ ຍາມມື້ແລງມາກໍລົດກໍບຶນບັນບຶນບັນແຫຼະພຸ້ນ ໂອ້ ລົດຫຼາຍໆ ພີ່ນ້ອງ ຝົນຕົກແບບວ່າຝົນຕົກແຮງນັ້ນແຫຼະມື້ນີ້ເນາະ ກໍເລີຍເຮັດໃຫ້ແບບອາກາດມັນກໍຄ່ອນຂ້າງດີ ເຮົາກໍເລີຍວ່າໄປຕະຫຼາດດີກວ່າແບບຊີ້ນະ ຫາຊື້ກັບເຂົ້າກັບນ້ຳພີ່ນ້ອງ ວັນຢຸດກໍບໍ່ໄປທາງໃດ ກໍຢູ່ແຕ່ໃນຫ້ອງແບບຊີ້ນະ ບໍ່ໄດ້ໄປທາງໃດ ເພາະວ່າເຮົາຊິຕຽມໂຕກັບບ້ານ ກໍເລີຍແບບບໍ່ຄ່ອຍໄດ້ອອກໄປທ່ຽວທາງໃດພີ່ນ້ອງ ອອກໄປຂ້າງນອກມັນກໍເສຍເງິນແບບຊີ້ນະ ເພາະວ່າຢຸດເຮົາກໍນອນພັກຜ່ອນ ແລ້ວກໍມື້ອື່ນມາກໍລຸຍງານຕໍ່ເນາະ. ຊີວິດໃນເມືອງໃຫຍ່ມັນກໍສ່ຳນີ້ແຫຼະພີ່ນ້ອງເນາະ ຫາໄປ ຕາບໃດທີ່ເຮົາຍັງມີລົມຫາຍໃຈ ຕາບໃດທີ່ເຮົາແບບວ່າແບບຍັງບໍ່ເບິດແຮງ ຍັງບໍ່ເບິດເຫື່ອເບິດແຮງຫັ້ນນະ ເຮົາກໍຕ້ອງຫາ ເຮົາກໍຕ້ອງສູ້ເນາະ ໃນຍຸກສະໄໝນີ້ພີ່ນ້ອງ ບໍ່ວ່າເຈົ້າວ່າຂ້ອຍ ມັນກໍຕ້ອງສູ້ກັນໄປແບບຊີ້ນະ. ໃນນີ້ຕົກມາຊ່ວງເຢັນໆນີ້ລົດຫຼາຍໆ ພີ່ນ້ອງເນາະ ໂດຍສະເພາະທາງມ້າລາຍນີ້ຂ້າມຍາກໆ. ບາດນີ້ເຮົາກໍຊິຂ້າມທາງມ້າລາຍກ່ອນ ພໍ່ໃຫຍ່ກໍຊິຂ້າມ ພໍ່ໃຫຍ່ ໄປ ບາດນີ້ລົດ ຊ່ວງເຢັນໆນີ້ທາງມ້າລາຍນີ້ຫາ ລົດຫຼາຍໆ ພີ່ນ້ອງ ເວລາຂ້າມຖະໜົນກໍຕ້ອງລະວັງເນາະ ເພາະວ່າລົດມັນຫຼາຍເນາະ. ໄປພໍ່ໃຫຍ່ ຟ້າວຍ່າງ ລົດຫຼາຍຂະໜາດເລີຍ ເບິ່ງແດ່ ລົດບຶນບັນບຶນບັນ ພີ່ນ້ອງເອີຍ ໂອ້ ທາງມ້າລາຍນີ້ລົດມັນຫຼາຍໆເນາະ ຊ່ວງເຢັນໆຈັ່ງຊີ້ນະ ລົດມັນກໍຫຼາຍພີ່ນ້ອງ ຂ້າມຖະໜົນກໍຂ້າມຍາກ. ໄປ ບາດນີ້ໄດ້ຂ້າມແລ້ວ ດຽວເຮົາກໍຊິເຂົ້າໄປໃນຕະຫຼາດແລ້ວພີ່ນ້ອງ. ເຂົ້າມາຕະຫຼາດກໍຊິປະມານນີ້ ນີ້ ຜູ້ໃດຢາກລ່ຳຢາກລວຍກໍນີ້ເດີ ຫາດຶງເອົາພີ່ນ້ອງ. ໂອ້ຍ ສາທຸນີ້ແມ່ເນາະ ລາງວັນທີໜຶ່ງນີ້ແມ່ເນາະ ຄືຊິແບບວ່າໝົດເວນໝົດກຳ ຄືຊິແບບວ່າສຸກສະບາຍເລີຍພີ່ນ້ອງ. ໄປ ເຂົ້າໄປຕະຫຼາດພີ່ນ້ອງ ຢ່າຫວັງເຮີ້ ລາງວັນທີອອກທີໜຶ່ງ ບໍ່ໄດ້ນຳເຂົາດອກ ພໍໄດ້ແຕ່ເງິນທີ່ເຮັດງານນີ້ແຫຼະ. ໄປ ເຂົ້າມາຕະຫຼາດ ນີ້ຄືບັນຍາກາດໃນຕະຫຼາດພີ່ນ້ອງ ຝົນຕົກເບິ່ງ ກະຍັງຕົກລິນຢູ່ໄດ໋ພີ່ນ້ອງ ຕອນນີ້ກໍຍັງຍິບໆຢູ່ເນາະ. ໂອ້ ຮ້ານນີ້ເບິ່ງແດ່ພີ່ນ້ອງ ກັບເຂົ້າ ໂອ້ ກັບເຂົ້າມີແຕ່ແນວແຊບໆ ພີ່ນ້ອງ. ໂອ້ ສ່ຳຊິກິນພີ່ນ້ອງ ຢາກກິນຫຍັງກໍໄດ້ກິນເນາະ ຖ້າເກີດວ່າມີເງິນໃນກະເປົາ. ນີ້ເຂົ້າຕົ້ມຂະໜົມກໍເຕັມຢູ່ ເມືອງໄທນີ້ແບບວ່າຂອງຢູ່ຂອງກິນຫຼາຍໆເດ້ພີ່ນ້ອງ ເຮົາຢາກກິນຫຍັງເຮົາກໍໄດ້ກິນໄດ້ ພຽງແຕ່ວ່າເຮົາມີເງິນໃນກະເປົາແຄ່ນັ້ນແຫຼະ. ນີ້ເຂົ້າຕົ້ມຂະໜົມນີ້ຫຼາຍໆ ຂອງຢູ່ຂອງກິນ. ແລ້ວກະໃນຕະຫຼາດນີ້ມັນກະມີຕະຫຼາດດຽວໃນຊອຍນີ້ພີ່ນ້ອງ ກໍເລີຍເຮັດໃຫ້ແບບວ່າຄົນມາຊື້ເຂົ້າຂອງຫຼາຍໃນນີ້ເນາະ. ບາງໄອ້ເຈົ້າກໍບໍ່ໄດ້ເປີດ ເພາະວ່າໜ້າຝົນເນາະ ຄືວ່າແຫຼະພີ່ນ້ອງ ຂາຍຂອງຂາຍຫຍັງກໍຊິຍາກແດ່ກັບຝົນກັບຫຍັງແຫຼະ ມັນກໍຊິເບິດນັ້ນແຫຼະພີ່ນ້ອງ. ນີ້ຂະໜົມ ປາ ເຫຼືອງໂອ້ໂຫຍ ຂະໜົມແມ່ນຫຍັງນີ້ ຄືສີສັນຄືເປັນຕາແຊບແທ້ນີ້ ເຫຼືອງງາມອີ່ຫຼີພີ່ນ້ອງ. ເຂົາເຈົ້າທອດຈັ່ງໃດອັນນີ້? ມາລອງກ່ອນພີ່ນ້ອງ ຈັກສອງອັນເນາະ. ຊິເອົາອັນນີ້ອັນໜຶ່ງ ແລ້ວກະອັນນີ້ອັນໜຶ່ງ ໃສ່ປູອັດກັບໃສ່ໝູຢອງເນາະ. ມາ ໄດ້ຂະໜົມແລ້ວກະເລາະຕໍ່ບາດນີ້. ອັນນີ້ກໍຊິເປັນອາຫານແບບບ້ານໆເຮົາເນາະ ພວກແກງໜໍ່ໄມ້ ພວກຫຍັງແບບຊີ້ເນາະ. ມື້ນັ້ນແກງໜໍ່ໄມ້ກໍມາຊື້ຢູ່ຮ້ານນີ້ແຫຼະພີ່ນ້ອງ ເພາະວ່າຕະຫຼາດນີ້ມັນກໍບໍ່ໄດ້ໄກຈາກບ່ອນທີ່ເຮົາທຳງານນະ. ໂອ້ ກົບກໍມີຕົວະນະ. ໂອ້ ປີ້ງກົບເນາະ ຫຼືຜັດກະເພົາກົບນີ້ກໍມັນຊິແຊບຢູ່ໄດ໋ເນາະ. ພີ່ນ້ອງເລາະຕໍ່ນີ້ ມາເບິ່ງຮ້ານນີ້. ຮ້ານນີ້ມື້ນັ້ນເຮົາມາຂາຍດີໆ ລູກຄ້າແບບເຕັມຢູ່ພີ່ນ້ອງ ເພາະວ່າຮ້ານຂາໝູນີ້ມີຢູ່ຮ້ານດຽວເນາະ. ຮ້ານຂາຍດີຂະໜາດ ຮ້ານນີ້ຄືຊິແຊບແຮງພີ່ນ້ອງ ແຕ່ວ່າບໍ່ເຄີຍຊີມຈັກເທື່ອ. ໂອ້ ອັນນີ້ຫຍັງນີ້? ຕົ້ມຈືດ. ໂອ້ ເປັນ ຖົງຈັກບາດຄັບ? 50 ບາດຄັບຜົມ. ເອົາຖົງໜຶ່ງຄັບ. ຄັບຜົມ. ເອົາປານຳບໍ່? ປາບໍ່ເອົາ ກິນບໍ່ເບິດດອກຄັບ. ຄັບ ເຄິ່ງໂຕຊິເອົາຢູ່ ເປັນໂຕກິນບໍ່ເບິດ. 50 ບາດຄັບຜົມ. ໄປ ບາດນີ້ໄດ້ກັບເຂົ້າແລ້ວພີ່ນ້ອງ ໄດ້ແກງເຫັດລວມກັບຂະໜົມສອງກ້ອນ ແລ້ວກໍເຂົ້າໜຽວສອງຫໍ່ ກັບຫ້ອງເຮົາບາດນີ້. ສ່ຳນີ້ແຫຼະພີ່ນ້ອງ ມັນກໍບໍ່ມີຫຍັງຫຼາຍ ບໍ່ໄດ້ກິນຫຍັງມາກມາຍດອກເນາະ. ຊີວິດໃນເມືອງໃຫຍ່ກໍຊິປະມານນີ້ແຫຼະພີ່ນ້ອງ. ໂອ້ຍ ຝົນກໍຕົກໄດ້ຕົກດີພີ່ນ້ອງເອີຍ ຊ່ວງນີ້ເນາະ ຝົນຕົກ ຕົກແທ້ຕົກວ່າ ຕົກແທບທຸກມື້. ມື້ວານນີ້ກໍຕົກເດ້ ມື້ນີ້ກໍຍັງຕົກຢູ່ ຕົກແທບທຸກມື້ເລີຍເນາະ. ບາດນີ້ເຮົາກໍຊິເດີນທາງກັບຫ້ອງ ດີແດ່ ແຕ່ວ່າຕະຫຼາດມັນກໍບໍ່ໄດ້ໄກຈາກບ່ອນຫ້ອງເຮົາພີ່ນ້ອງ ຈາກບ່ອນທີ່ເຮົາພັກຫັ້ນນະ. ເວລາເຮົາຢຸດເຮົາຫຍັງກໍມາຊື້ກັບເຂົ້າກັບນ້ຳ ມັນກໍສະດວກສະບາຍຈັ່ງຊີ້ແຫຼະພີ່ນ້ອງເນາະ. ນີ້ໄດ້ແກງເຫັດລວມກັບຂະໜົມ ແລ້ວກໍເຂົ້າໜຽວສອງຫໍ່ ສ່ຳນີ້ກໍອີ່ມແລ້ວພີ່ນ້ອງ. ກິນຫຍັງມາກມາຍເນາະ ກິນເທົ່າທີ່ມີ ກິນຫຼາຍມັນກໍເປືອງເດ້ພີ່ນ້ອງເນາະ. ແບບວ່າກິນຕາມໃຈປາກຫຼາຍກໍບໍ່ໄຫວເດ້ ເພາະວ່າປາກນີ້ມັນຢາກໄປເບິດຫັ້ນແຫຼະ ແຕ່ວ່າເຮົາກໍຕ້ອງແບບວ່າມີແດ່ ປະຢັດແດ່ ຊື້ແດ່ ປະຢັດຫຼາຍກໍບໍ່ດີພີ່ນ້ອງ ແລ້ວກໍຊື້ຫຼາຍກໍບໍ່ດີເນາະ. ເຮົາຕ້ອງແບບວ່າເອົາພໍດີພໍດີຫັ້ນນະ ອັນໃດທີ່ມັນແບບວ່າປະຢັດໄດ້ ເຮົາກໍປະຢັດນັ້ນແຫຼະພີ່ນ້ອງ ມາຫາເງິນຫາທອງເນາະ ມັນກໍປະມານນັ້ນແຫຼະ. ບາດນີ້ເຮົາມາຮອດໄອ້ບ່ອນຫໍພັກເຮົາເປັນທີ່ຮຽບຮ້ອຍແລ້ວ ເຮົາກໍຊິຂຶ້ນໄປຫາກິນເຂົ້າກິນນ້ຳພີ່ນ້ອງ. ມາ ບາດນີ້ກິນເຂົ້ານຳກັນພີ່ນ້ອງ ກຳລັງແກະກັບເຂົ້າກັບນ້ຳນີ້ແຫຼະ. ຊີວິດໂຕຄົນດຽວກໍປະມານນີ້ແຫຼະພີ່ນ້ອງ ກິນຄົນດຽວ ຢູ່ຄົນດຽວ ໄປທຳງານຄົນດຽວ ນີ້ແຫຼະ ປະມານນີ້ພີ່ນ້ອງ. ມາກິນເຂົ້າບາດນີ້ ແຊບໆ ພີ່ນ້ອງເນາະ. ແກງເຫັດນີ້ ແກງເຫັດກັບແກງໜໍ່ໄມ້ນີ້ຂາດບໍ່ໄດ້ພີ່ນ້ອງ ແລ້ວກໍມີສົ້ມຕຳນີ້ຂາດບໍ່ໄດ້ ຂອງມັກເລີຍເນາະ. ແບບມັນກິນຈັ່ງໃດມັນກໍບໍ່ເບື່ອນະ ແບບຊີ້ ເຮົາເຕີບໂຕມາແບບວ່າອາຫານພວກນີ້ນະພີ່ນ້ອງ ພວກແກງພວກຕົ້ມແບບຊີ້ເນາະ. ເຮົາຢູ່ລາວ ເຮົາຢູ່ບ້ານນອກ ເຮົາກໍກິນຢູ່ແບບນີ້ແຫຼະພີ່ນ້ອງ ແກງໜໍ່ໄມ້ບໍ ຕົ້ມເປັດຕົ້ມໄກ່ຫຍັງແບບຊີ້ນະ. ສ່ວນຫຼາຍກໍຊິກິນແບບນີ້ຕາມບ້ານນອກແບບຊີ້ນະພີ່ນ້ອງເນາະ. ນັ້ນແຫຼະພີ່ນ້ອງ ມາແຊບໆນຳກັນ. ບາດນີ້ຂອງແຊບກໍແລ້ວແຕ່ຜູ້ມັກເນາະ ຖ້າຜູ້ໃດບໍ່ມັກມັນກໍບໍ່ແຊບຄືວ່າແຫຼະພີ່ນ້ອງເນາະ. ຄລິບນີ້ເຮົາກໍຊິໄດ້ປິດຄລິບແລ້ວພີ່ນ້ອງ ຂໍອະນຸຍາດກິນເຂົ້າກິນນ້ຳກ່ອນບາດນີ້ເນາະ. ເອົາໄວ້ພໍ້ກັນຄລິບໜ້າ. ຂອບຄຸນຫຼາຍໆທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ສະບາຍດີ ສະຫວັດດີຄັບຜົມ.